ໃນ EP ນີ້ຈະພາທ່ານຜູ້ຊົມໄປເບິ່ງການເຮັດບຸນໂດຍການປ່ອຍປາ, ເຊິ່ງມີຄົນຕຳໜິຕິຕຽນທັງປະເທດ ແລະ ກຳລັງເປັນກະແສໃນປັດຈຸບັນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບກະແສທີ່ກຳລັງມາແຮງສຸດໆ ໃນເລື່ອງຂອງການເຮັດບຸນໂດຍການປ່ອຍປາ, ກໍຄືປາທີ່ປ່ອຍເປັນປາຈໍລະເຂ້ ຫຼືວ່າປາ alligator fish ເນາະ, ເຊິ່ງວ່າເປັນປາທີ່ເປັນ alien species ເຊິ່ງວ່າຫຼາຍຄົນໜ້າຈະໄດ້ເຫັນພາບທີ່ປາກົດຢູ່ໃນໂຊຊຽວໃນປັດຈຸບັນ. ເຊິ່ງການເຮັດບຸນດັ່ງກ່າວກໍຖືວ່າເປັນການເຮັດບຸນປົກກະຕິ, ແຕ່ວ່າສິ່ງທີ່ມັນແປກປະຫຼາດໄປກໍຄືສິ່ງທີ່ນຳໄປປ່ອຍ, ເພາະວ່າປາທີ່ປ່ອຍບໍ່ແມ່ນປານິນ, ບໍ່ແມ່ນປາຄໍ່, ບໍ່ແມ່ນປາດຸກ, ແຕ່ວ່າເປັນ alligator fish ເນາະ ຫຼືວ່າເປັນປາຈໍລະເຂ້ທີ່ຄົນລາວບໍ່ຄ່ອຍເຫັນມາກ່ອນ ສຳລັບໃນແຫຼ່ງນ້ຳຂອງປະເທດລາວ. ເຊິ່ງກຳລັງເປັນກະແສຖົກຖຽງກັນຫຼາຍວ່າມັນເໝາະສົມຫຼືບໍ່ກັບການປ່ອຍປາຊະນິດນີ້ລົງໃນແຫຼ່ງນ້ຳທຳມະຊາດ, ເຊິ່ງປາຊະນິດນີ້ນີ້ເປັນໂຕທຳລາຍທຳມະຊາດເນາະ, ເຊິ່ງວ່າຫຼາຍຄົນນີ້ກະຄ່ອນຂ້າງທີ່ຈະມີສຽງທີ່ແຕກ, ຄອມເມັນໃນແຕກຕ່າງມຸມມອງ, ແຕ່ວ່າສ່ວນໃຫຍ່ຈະໄປໃນທິດທາງດຽວກັນ. ແຕ່ກ່ອນອື່ນຈະໃຫ້ທ່ານຜູ້ຊົມໄປເບິ່ງຄລິບຕົ້ນເລື່ອງກ່ອນວ່າເປັນແນວໃດ. ແລະ ທີ່ຜ່ານໄປກໍຄືຄລິບຕົ້ນເລື່ອງທີ່ກຳລັງເປັນກະແສໃນປັດຈຸບັນເນາະ, ເຊິ່ງວ່າເປັນຮູບຂອງການເຮັດບຸນ ແລະ ກໍເປັນວິດີໂອຂອງການເຮັດບຸນທີ່ວ່າໄປປ່ອຍປາ, ຖືວ່າເປັນເລື່ອງປົກກະຕິຂອງບ້ານເຮົາ. ແຕ່ສິ່ງທີ່ມັນບໍ່ປົກກະຕິກໍຄືປາທີ່ນຳໄປປ່ອຍເນາະ, ກໍຄືຈຸດເລີ່ມຕົ້ນຂອງເລື່ອງນີ້ກໍຄືຊາວບ້ານໄປຕຶກສະດຸ້ງຕາມແມ່ນ້ຳ ແລະ ກໍໄດ້ປາ alligator ຫຼືວ່າປາຈໍລະເຂ້. ຕາມການລາຍງານຂອງແຟນເພຈຂ່າວບອກວ່າຄວາມຍາວຂອງປາໂຕດັ່ງກ່າວຈະຢູ່ປະມານ 1 ແມັດ, ຖືວ່າເປັນປາທີ່ແປກປະຫຼາດສຳລັບຊາວບ້ານ ເຊິ່ງບໍ່ເຄີຍເຫັນມາກ່ອນ. ຊາວບ້ານຈຶ່ງນຳເອົາປາໂຕດັ່ງກ່າວໄປຂາຍເນາະ, ແທນທີ່ຈະເອົາມາກິນ, ເຂົາເຈົ້າເຫັນວ່າມັນແປກປະຫຼາດ ກໍເລີຍວ່າເອົາປາໂຕດັ່ງກ່າວໄປຂາຍທີ່ຕະຫຼາດ, ເຊິ່ງຍັງບໍ່ຮູ້ລາຄາທີ່ແນ່ຊັດວ່າຈະຂາຍປະມານເທົ່າໃດ. ຈົນຜູ້ທີ່ວ່າໃຈບຸນມາເຫັນ ແລ້ວກະເຫັນປາໂຕດັ່ງກ່າວມີຮູບຮ່າງທີ່ແປກປະຫຼາດ ບໍ່ເຄີຍເຫັນມາກ່ອນ, ຢາກຈະເຮັດບຸນ ກໍເລີຍວ່າໄຖ່ເອົາຊີວິດປາໂຕດັ່ງກ່າວມາເນາະ ແລ້ວກະນຳເອົາໄປປ່ອຍລົງແມ່ນ້ຳທຳມະຊາດແຫ່ງໜຶ່ງ ເຊິ່ງຄາດວ່າເປັນນ້ຳເງິ້ມ ເພາະວ່າສະຖານທີ່ແມ່ນບ້ານໂນນສະຫວ່າງ ເມືອງ ຂໍອະໄພ ແຂວງວຽງຈັນ. ເຊິ່ງມີການເຮັດພິທີຕາມຄວາມເຊື່ອຂອງຄົນລາວເຮົາ ກໍຄືມີການເອົາດອກໄມ້ ທູບທຽນ ໝາກເບັງ ແລະກະນ້ຳຫວານຊະນິດຕ່າງໆຄົບຊຸດ. ກ່ອນທີ່ຈະມີການປ່ອຍປາ ກໍໄດ້ມີການບັນທຶກວິດີໂອ ແລະກະມີການຖ່າຍພາບເລື່ອງຂອງການເຮັດບຸນ ເພື່ອທີ່ຈະເອົາໄປລົງໃນໂຊຊຽວ ໃຫ້ຄົນອື່ນໄດ້ເຫັນນຳເລື່ອງຂອງການເຮັດບຸນ. ຫຼັງຈາກທີ່ພາບດັ່ງກ່າວຖືກປ່ອຍລົງໃນໂຊຊຽວຂອງລາວ, ໄດ້ມີແຟນເພຈຂ່າວຈຳນວນໜຶ່ງນຳສະເໜີຕໍ່ຫຼາຍຢ່າງ, ພ້ອມທັງໄດ້ໃສ່ແຄບຊັນແຕກຕ່າງກັນໄປ, ຈົນກາຍເປັນກະແສຖົກຖຽງກັນໃນສັງຄົມກ່ຽວກັບເລື່ອງຂອງການເຮັດບຸນດັ່ງກ່າວ ວ່າມີຄວາມເໝາະສົມຫຼືບໍ່ ເລື່ອງຂອງການປ່ອຍປາທີ່ເປັນ alien species ຫຼືວ່າປາ alligator fish ເນາະ ທີ່ວ່າຈະປ່ອຍລົງສູ່ແມ່ນ້ຳທຳມະຊາດໃນບ້ານເຮົາເນາະ. ເຊິ່ງວ່າອັນນີ້ເປັນສິ່ງທີ່ກຳລັງຖົກຖຽງກັນຫຼາຍໃນສັງຄົມໃນປັດຈຸບັນ, ເຊິ່ງວ່າຕອນນີ້ກະຄອມເມັນກຳລັງກະໜ່ຳເນາະ, ຖືວ່າເປັນການເຮັດບຸນທີ່ມີຄົນຕິຕຽນຫຼາຍ ເພາະວ່າຄອມເມັນມັນໄປໃນທິດທາງດຽວກັນ. ຄວາມຈິງແລ້ວເນາະ ຕົ້ນເລື່ອງກໍຄືເລື່ອງປາທີ່ປ່ອຍ ມັນເປັນປາທີ່ເປັນ alien species ສຳລັບໃນບ້ານເຮົາ ຫຼືວ່າແຖບໆບ້ານເຮົາ, ເຊິ່ງວ່າປາດັ່ງກ່າວເອີ້ນວ່າ alligator gar ຫຼືວ່າ alligator fish ເນາະ, ເຊິ່ງວ່າຈະເອີ້ນແຕກຕ່າງກັນໄປ. ສຳລັບ alligator fish ເນາະ ຖືວ່າເປັນປານ້ຳຈືດທີ່ທົນທານຕໍ່ສະພາບແວດລ້ອມສຸດໆ, ບໍ່ວ່າຈະນ້ຳໃສ, ນ້ຳຂຸ່ນ, ນ້ຳອຸ່ນ ຫຼືວ່ານ້ຳເຢັນ ກໍປັບໂຕໄດ້ໝົດ, ເຊິ່ງວ່າບໍ່ມີບັນຫາໃນເລື່ອງນ້ຳ. ມີຕົ້ນກຳເນີດໃນອາເມລິກາເໜືອ, ເປັນປາທີ່ຈັດວາງຢູ່ໃນຈຸດສູງສຸດຂອງຫ່ວງໂສ້ອາຫານສຳລັບສັດນ້ຳ, ແທບຈະບໍ່ມີສັດຕູຕາມທຳມະຊາດ ນອກຈາກຈໍລະເຂ້ ແລະ ກັບມະນຸດຂອງເຮົາ. Alligator fish ເນາະ ສາມາດທີ່ຈະກິນສັດນ້ຳເປັນອາຫານໄດ້ເກືອບທຸກຊະນິດ ຍົກເວັ້ນເຕົ່າ. ຖ້າວ່າປ່ອຍ alligator fish ລົງໃນແມ່ນ້ຳທຳມະຊາດ ຈະສົ່ງຜົນໃຫ້ປາໃນແຫຼ່ງນ້ຳນັ້ນໆ ໄດ້ຮັບຜົນກະທົບເຕັມໆ ເນື່ອງຈາກວ່າ alligator fish ເນາະ ເປັນປາທີ່ມີຂະໜາດໃຫຍ່ ແລະ ກໍສາມາດທີ່ຈະໃຫຍ່ ແລະ ຍາວໄດ້ເຖິງ 2.4 ແມັດ ແລະ ກໍນ້ຳໜັກເກືອບ 100 ກິໂລກຣາມ ແລະ ກໍຕ້ອງກິນປາຊະນິດອື່ນໆຈຳນວນຫຼາຍເປັນອາຫານໃນແຕ່ລະວັນ. ກິນໄດ້ທັງແມ່ພັນປາ ແລະ ກໍລູກປາ ລວມທັງໄຂ່ປາ ແລະ ກໍທີ່ສຳຄັນ ໄຂ່ຂອງປາ alligator fish ເນາະ ຍັງເປັນພິດ ຄືມັນເປັນພິດ ບໍ່ສາມາດທີ່ຈະກິນໄດ້ ເປັນພິດຕໍ່ປາຊະນິດອື່ນໆອີກດ້ວຍ. ຫາກວ່າປາເຈົ້າຖິ່ນ ຫຼືວ່າປາຊະນິດອື່ນໄປກິນໄຂ່ຂອງ alligator fish ເນາະ ເຂົ້າໄປຈະເຮັດໃຫ້ປາໂຕນັ້ນຕາຍທັນທີ. Alligator fish ນອກຈາກຈະເປັນປານັກລ່າຊະນິດອື່ນແລ້ວເນາະ ກໍຍັງສ້າງຜົນກະທົບຕໍ່ກັບລະບົບນິເວດທີ່ມັນອາໄສຢູ່ດ້ວຍ ເພາະວ່າປາຊະນິດນີ້ມັກຈະຂຸດເຟືອງ ຫຼືວ່າຂຸດຖ້ຳໃຕ້ນ້ຳເນາະ ກໍຄືເປັນເຫດຜົນວ່າເປັນຫຍັງຕາຝັ່ງມັນຈຶ່ງເຊາະເຈື່ອນໄດ້ງ່າຍ ແລ້ວກໍຕາຝັ່ງມັນກະກວ້າງຂຶ້ນເລື້ອຍໆ ເນື່ອງຈາກວ່າປາເຫຼົ່ານີ້ມັນຈະມີການເຮັດໃຫ້ເຊາະເຈື່ອນ ເພາະວ່າມັນຂຸດເຟືອງຢູ່ດ້ານລຸ່ມຂອງຕາຝັ່ງ. ອັນນີ້ກໍຄືສິ່ງທີ່ຫຼາຍຄົນຮູ້ຢູ່ແລ້ວເນາະ ຊາວເນັດສ່ວນໃຫຍ່ຈະຮູ້ໝົດວ່າປາອັນນີ້ມັນເປັນ alien species ແລ້ວກະເປັນປາທີ່ບໍ່ແມ່ນສາຍພັນຢູ່ໃນບ້ານເຮົາ. ສະນັ້ນຫຼາຍຄົນກໍເລີຍວ່າໄປກະໜ່ຳສຳລັບຜູ້ທີ່ວ່າເອົາປາໂຕດັ່ງກ່າວນີ້ໄປປ່ອຍລົງແຫຼ່ງນ້ຳທຳມະຊາດ. ແຕ່ເຊື່ອວ່າຄົນທີ່ເອົາໄປປ່ອຍໜ້າຈະບໍ່ຮູ້ເລື່ອງຂອງຜົນກະທົບທີ່ມັນອາດຈະເກີດຂຶ້ນທັງໄລຍະສັ້ນ ແລະກະໄລຍະຍາວ. ເຜີໆກໍບໍ່ຮູ້ຊ້ຳວ່າປາໂຕນັ້ນແມ່ນປາຊະນິດໃດ. ແຕ່ວ່າເຫັນມັນແປກປະຫຼາດ ກໍເລີຍວ່າຢາກເຮັດບຸນ ກໍເລີຍວ່າຊື້ໄປປ່ອຍ. ແຕ່ທີ່ຈິງນີ້ມັນເປັນການທຳລາຍທຳມະຊາດ ແລະກະລະບົບນິເວດ ເຊິ່ງຫຼາຍຄົນຮູ້ດີ, ໂດຍສະເພາະຊາວເນັດທີ່ເຂົ້າໄປຄອມເມັນສ່ວນໃຫຍ່ ສຽງປະມານ 95 ເປີເຊັນ ຂໍອະໄພ ປະມານ 95 ເປີເຊັນ ຈະໄປໃນທິດທາງດຽວກັນ ກໍຄືເບິ່ງວ່າມັນເປັນການທຳລາຍທຳມະຊາດ ແທນທີ່ຈະໄດ້ບຸນ ອາດຈະໄດ້ບາບຫຼາຍກວ່າເນາະ. ເຊິ່ງວ່າຫຼາຍຄົນຄອມເມັນລັກສະນະແບບນີ້ ຄືການປ່ອຍ alligator fish ລົງສູ່ແມ່ນ້ຳທຳມະຊາດ ມີຄວາມຜິດທາງກົດໝາຍໃນຫຼາຍໆປະເທດ, ເຊິ່ງວ່າຫຼາຍປະເທດເຂົາເຈົ້າມີການເກືອດຫ້າມ, ໂດຍສະເພາະປະເທດທີ່ເປັນປາ ທີ່ປາຊະນິດນີ້ມັນບໍ່ແມ່ນປາພື້ນເມືອງ, ຍ້ອນວ່າມັນຖືກຈັດເປັນສາຍພັນທີ່ຮຸກຮານ ຫຼືວ່າ invasive species ເນາະ ຫຼືວ່າເປັນ alien species ທີ່ຫຼາຍຄົນເອີ້ນກັນ. ບັດນີ້ຄວາມຜິດທາງກົດໝາຍເນາະ ທີ່ມັນມີສຳລັບຫຼາຍໆປະເທດ ກໍຄືໃນປະເທດທີ່ປາ alligator fish ບໍ່ແມ່ນປາທີ່ເປັນປາພື້ນເມືອງເນາະ ກໍຄືປາຕ່າງສາຍພັນ ກໍຄືການປ່ອຍມັນລົງສູ່ແມ່ນ້ຳທຳມະຊາດໂດຍເຈດຕະນາ ຫຼືວ່າໂດຍຄວາມປະໝາດ ແມ່ນຖືວ່າມີຄວາມຜິດໃນກົດໝາຍ. ເຫດຜົນຫຼັກໆກໍຄືມັນເປັນການທຳລາຍລະບົບນິເວດ, ມັນເປັນນັກລ່າອັນດັບຕົ້ນໆທີ່ວ່າກິນປາພື້ນເມືອງ ແລະກະສັດນ້ຳທ້ອງຖິ່ນ, ສົ່ງຜົນໃຫ້ລະບົບນິເວດເສຍຫາຍ ກໍຄືເສຍສົມດຸນຂອງທຳມະຊາດ. ກົດໝາຍວ່າດ້ວຍຊະນິດພັນທີ່ຮຸກຮານ ກໍຄືພວກປາທີ່ຕ່າງສາຍພັນ ຫຼືວ່າປາ alien species ຫຼາຍປະເທດມີກົດໝາຍທີ່ຫ້າມນຳເຂົ້າ, ການລ້ຽງ ຫຼືວ່າການປ່ອຍສັດຕ່າງໆ ທີ່ວ່າຖືເປັນໄພຕໍ່ທຳມະຊາດ ຫຼືວ່າຊີວະນານາພັນນີ້ ຖືວ່າຜິດກົດໝາຍສຳລັບຫຼາຍປະເທດ. ຕົວຢ່າງຄວາມຜິດໃນປະເທດດັ່ງນີ້ ກໍຄືປະເທດຈີນໄດ້ມີການຍົກລະດັບເລື່ອງຂອງກົດໝາຍເລື່ອງຂອງການປ່ອຍປາຊະນິດຮຸກຮານ ຫຼືວ່າ alligator fish ນີ້ເປັນຄວາມຜິດທາງອາຍາທີ່ມີໂທດທັງຈຳຄຸກ ແລະກໍມີທັງປັບໃໝ ສຳລັບຜູ້ທີ່ວ່ານຳເຂົ້າ ແລ້ວກໍປ່ອຍລົງສູ່ແຫຼ່ງນ້ຳທຳມະຊາດ. ສຳລັບປະເທດຈີນນີ້ຖືວ່າກົດໝາຍເຂັ້ມຂຸ້ນ ກໍຄືມີການເກືອດຫ້າມເນາະ ບໍ່ໃຫ້ນຳເຂົ້າ ແລ້ວກໍບໍ່ໃຫ້ມີການປ່ອຍ. ແລະບັດນີ້ຕໍ່ມາກໍຄືສະຫະລັດອາເມລິກາ ເຖິງແມ້ວ່າມັນຈະເປັນປະເທດທີ່ເປັນຕົ້ນກຳເນີດຂອງ alligator fish ກໍຕາມ, ແຕ່ວ່າມັນກໍມີສະເພາະແຕ່ບາງລັດເທົ່ານັ້ນ, ຖືວ່າບາງລັດກໍບໍ່ມີເນາະ ແລ້ວກໍມັນອາດຈະເກີດທີ່ອາເມລິກາເໜືອກໍຈິງ, ແຕ່ວ່າຫຼາຍເມືອງຫຼາຍລັດໃນອາເມລິກາ ສ່ວນໃຫຍ່ແມ່ນມີກົດໝາຍທີ່ຈະເກືອດຫ້າມເລື່ອງຂອງການຂົນສົ່ງ ແລະກະການປ່ອຍປາໃດໆກໍຕາມທີ່ມັນເປັນ alien species ຫຼືວ່າມັນບໍ່ແມ່ນປາພື້ນເມືອງຕ່າງໆ ຫຼືເປັນປາມາຈາກຕ່າງຖິ່ນລົງສູ່ແມ່ນ້ຳສາທາລະນະ ໂດຍບໍ່ໄດ້ຮັບອະນຸຍາດ. ຄືເຂົາເຈົ້າມີກົດໝາຍເຂັ້ມງວດເລີຍ, ມັນບໍ່ໄດ້ເຈາະຈົງສະເພາະແຕ່ວ່າ alligator fish ເນາະ, ຊະນິດອື່ນໆກໍຕາມທີ່ມັນບໍ່ແມ່ນປາທ້ອງຖິ່ນ, ຖ້າວ່າຈະມີການປ່ອຍລົງສູ່ແມ່ນ້ຳ ຕ້ອງໄດ້ມີການຂໍອະນຸຍາດວ່າເຮັດໄດ້ຫຼືບໍ່. ແລະຕໍ່ມາກໍຄືປະເທດໄທເນາະ, ປະເທດໄທຖືວ່າປາ alligator ຖືກຈັດເປັນຊະນິດພັນທີ່ຕ້ອງໄດ້ມີການຄວບຄຸມ ແລະກະເກືອດຫ້າມບໍ່ໃຫ້ມີການປ່ອຍລົງສູ່ແມ່ນ້ຳທຳມະຊາດຢ່າງເດັດຂາດ. ຄືໃນປະເທດໄທເຮົາເຫັນຢູ່ ເຂົາລ້ຽງກັນຫຼາຍເນາະ, ລ້ຽງເພື່ອເປັນປາສວຍງາມ ຫຼືວ່າປາເສດຖະກິດ, ແຕ່ວ່າການປ່ອຍລົງສູ່ແມ່ນ້ຳທຳມະຊາດນີ້ ໃນປະເທດໄທກໍຖືວ່າຍັງເກືອດຫ້າມຄືກັນ ເທົ່າທີ່ເຮົາເຂົ້າໄປເບິ່ງຂໍ້ມູນອອກມາ. ແລະຕໍ່ມາກໍເປັນປະເທດອິນເດຍ ກໍຄືມີການເກືອດຫ້າມບໍ່ໃຫ້ປ່ອຍປາຊະນິດນີ້ລົງສູ່ແມ່ນ້ຳທຳມະຊາດເຊັ່ນດຽວກັນ, ກໍຄືມີການເກືອດຫ້າມ ແລະກໍຍັງມີອີກຫຼາກຫຼາຍປະເທດທີ່ເກືອດຫ້າມບໍ່ໃຫ້ນຳເຂົ້າ ແລະກໍບໍ່ໃຫ້ການລ້ຽງ ແລະກໍບໍ່ໃຫ້ມີການປ່ອຍລົງສູ່ແມ່ນ້ຳທຳມະຊາດເນາະ. ອັນນີ້ເຂົາກໍໜ້າຈະເລັງເຫັນເລື່ອງຂອງຜົນກະທົບທີ່ມັນຈະເກີດຂຶ້ນ. ສະນັ້ນຫຼາຍໆປະເທດໃນທົ່ວໂລກນີ້ ເຂົາເຈົ້າເກືອດຫ້າມສຳລັບປາຊະນິດນີ້, ສາມາດລ້ຽງໄດ້ ແຕ່ບໍ່ສາມາດທີ່ຈະໄປປ່ອຍລົງແມ່ນ້ຳທຳມະຊາດ. ຖ້າວ່າຈະມີການປ່ອຍ ຕ້ອງມີການຂໍອະນຸຍາດຈາກພາກສ່ວນທີ່ກ່ຽວຂ້ອງ, ອາດຈະເປັນພວກກົມປະມົງ ຫຼືວ່າອາດຈະເປັນພວກຫ້ອງການກະສິກຳ ແລະ ພວກຫຍັງຕ່າງໆທີ່ກ່ຽວຂ້ອງກ່ຽວກັບສັດເນາະ. ແລະບັດນີ້ສາເຫດທີ່ປາ alligator fish ເນາະ ຂະຫຍາຍພັນ ແລ້ວກໍແຜ່ກະຈາຍໄປທົ່ວທຸກມຸມໂລກເນາະ, ຄັນວ່າມັນເກີດຢູ່ອາເມລິກາເໜືອ ເປັນຫຍັງຊຸມື້ນີ້ເນາະ ມັນເປັນຫຍັງຈຶ່ງແຜ່ພັນໄປທົ່ວໂລກ ທົ່ວທຸກມຸມໂລກ? ກໍຍ້ອນວ່າມັນເກີດຈາກການເຄື່ອນຍ້າຍ ຈາກຖິ່ນເດີມຂອງພວກມັນ ກໍຄືດ້ວຍການສົ່ງອອກ ແລະ ກະນຳເຂົ້າຂອງຜູ້ຈຳໜ່າຍພວກປາສວຍງາມ, ປາເສດຖະກິດຕ່າງໆເນາະ, ກໍຄືມັນມີຄວາມຕ້ອງການ ກໍເລີຍວ່າມີການຈັດສົ່ງ ເລື່ອງຂອງການສົ່ງອອກ ແລະ ກະນຳເຂົ້າເນາະ ເປັນປາເສດຖະກິດ ສາມາດທີ່ຈະຂາຍໄດ້ໃນລາຄາທີ່ແພງ. ຄື Alligator Fish ເນາະ ໄດ້ຮັບຄວາມນິຍົມໃນກຸ່ມຄົນລວຍ ທີ່ວ່າຕ້ອງການລ້ຽງເພື່ອທີ່ຈະເສີມດວງ, ເສີມບາລະມີ ແລະ ກະເສີມຄວາມມັ່ງຄັ່ງເນາະ. ມັນບໍ່ຕ່າງຫຍັງກັບເສດຖີດູໄບທີ່ມັກລ້ຽງເສືອ ຫຼືວ່າສິງໂຕ ເພື່ອທີ່ຈະເສີມບາລະມີ, ເສີມຄວາມມັ່ງຄັ່ງໃຫ້ກັບຕົນເອງ. ການລ້ຽງປາ Alligator Fish ນັ້ນກະຄືກັນເນາະ, ເພາະວ່າມັນເປັນປາຂະໜາດໃຫຍ່ ແລະ ກະເປັນປາຊະນິດທີ່ຫາຍາກ ແຕ່ວ່າມີຄວາມອັນຕະລາຍສຳລັບລະບົບນິເວດ, ສຳລັບປາທີ່ວ່າຢູ່ຕາມທຳມະຊາດ. ສະນັ້ນ ການລ້ຽງ ລ້ຽງໄດ້, ລ້ຽງໃນບໍ່ທີ່ປິດ, ບໍ່ໄດ້ເຊື່ອມຕໍ່ກັບບໍ່ທຳມະຊາດ, ແບບນີ້ສາມາດທີ່ຈະລ້ຽງໄດ້ສຳລັບຫຼາຍໆປະເທດ. ແຕ່ວ່າບາງປະເທດກໍຄືມີການເຕືອນຫ້າມ 100% ບໍ່ໃຫ້ນຳເຂົ້າ, ບໍ່ໃຫ້ເຄື່ອນຍ້າຍ, ບໍ່ໃຫ້ມີການລ້ຽງເນາະ. ສາເຫດທີ່ Alligator Fish ເນາະ ມັນເພີ່ມຂຶ້ນໃນແຫຼ່ງນ້ຳທຳມະຊາດໃນເຂດຕ່າງໆ ມັນມາຈາກ ແນ່ນອນກໍຄືເລື່ອງຂອງການມັນຫຼຸດອອກມາຈາກບໍ່, ເຮັດຫຼຸດລົງໄປໃນແຫຼ່ງນ້ຳທຳມະຊາດ ຫຼືວ່າສະລ້ຽງຕ່າງໆບໍ່ດີ ຫຼືວ່າໃກ້ກັບແມ່ນ້ຳທຳມະຊາດ ແລະ ສາມາດທີ່ຈະໂດດອອກໄດ້ເນາະ, ກໍຄືມັນລົງໄປໂດຍທີ່ວ່າບໍ່ໄດ້ຕັ້ງໃຈ, ອາດຈະເກີດຈາກຄວາມປະໝາດ, ອາດຈະໄປລ້ຽງໃກ້ແມ່ນ້ຳ, ອາດຈະຕູ້ແຕກ ຫຼືວ່າຫຍັງສັກຢ່າງໜຶ່ງເນາະ, ຫຼືວ່າຢູ່ລະຫວ່າງຊ່ວງຂອງການເດີນທາງ ຫຼືວ່າຂົນສົ່ງ ແລະ ມັນຫຼຸດລົງສູ່ແມ່ນ້ຳທຳມະຊາດກໍມີເນາະ. ແລະ ປັດໄຈທີສອງກໍຄືມາຈາກຄວາມຕັ້ງໃຈນີ້ແຫຼະ ທີ່ຈະປ່ອຍປາດັ່ງກ່າວລົງສູ່ແມ່ນ້ຳທຳມະຊາດ ຫຼັງຈາກທີ່ວ່າລ້ຽງມັນບໍ່ໄຫວ ຫຼືວ່າໝົດຄວາມຕ້ອງການທີ່ຈະລ້ຽງຕໍ່. ຕອນແລກກໍຢາກເສີມດວງ ເສີມນັ້ນເສີມນີ້ເນາະ, ແຕ່ວ່າພໍເຮົາລ້ຽງໄປປຸບ ແລ້ວມັນກິນຫຼາຍວ່າຊີ້ນະ, ພໍຮ່າງກາຍມັນໃຫຍ່ຂຶ້ນ, ໂຕມັນໃຫຍ່ຂຶ້ນ, ມັນກໍກິນຫຼາຍຂຶ້ນ. ບາງທີລ້ຽງບໍ່ໄຫວ, ບາງທີກໍອ່າງມັນອາດຈະນ້ອຍສຳລັບໂຕມັນ ເວລາມັນໃຫຍ່ຂຶ້ນ, ເພາະວ່າມັນຍາວໄດ້ສູງສຸດເຖິງ 2 ແມັດ 4 ເນາະ. ສະນັ້ນ ຖ້າວ່າເຮົາລ້ຽງຢູ່ຕູ້ທຳມະດາ, ເວລາມັນໃຫຍ່ຂຶ້ນກໍຕ້ອງໄດ້ຂະຫຍາຍຕູ້ເພີ່ມຂຶ້ນ, ເພີ່ມຂຶ້ນ. ມັນໝາຍເຖິງງົບປະມານທີ່ມັນເພີ່ມຂຶ້ນ, ລວມທັງອາຫານການກິນທີ່ມັນກິນກໍຕ້ອງຫຼາຍຂຶ້ນ, ເພາະວ່າໂຕມັນໃຫຍ່ຂຶ້ນ. ສະນັ້ນ ຫຼາຍຄົນລ້ຽງບໍ່ໄຫວ ອາດຈະລັກເອົາປາດັ່ງກ່າວໄປປ່ອຍລົງສູ່ແມ່ນ້ຳທຳມະຊາດ. ພໍຜູ້ນັ້ນກໍປ່ອຍ, ຜູ້ນີ້ກໍປ່ອຍ, ຈຶ່ງເຮັດໃຫ້ປາ Alligator ນີ້ມັນເພີ່ມຂຶ້ນໃນແຫຼ່ງນ້ຳທຳມະຊາດ ແລ້ວກໍສາມາດທີ່ຈະຂະຫຍາຍພັນໄດ້ເອງ. ໝາຍຄວາມວ່າ ເຈົ້າປ່ອຍຕົວຜູ້, ຂ້ອຍປ່ອຍຕົວແມ່, ຫຼາຍຄົນແບບປ່ອຍຊີ້ນະ, ແລ້ວມັນມາເຈີກັນ, ມັນປະສົມພັນກັນ ແລ້ວກໍເກີດເປັນໄຂ່. ມັນສາມາດທີ່ຈະຂະຫຍາຍພັນໄດ້ເອງຕາມແມ່ນ້ຳທຳມະຊາດໃນບ້ານເຮົາ, ທັງໆທີ່ບໍ່ແມ່ນແຫຼ່ງກຳເນີດມັນ, ແຕ່ວ່າມັນສາມາດທີ່ຈະຂະຫຍາຍພັນໄດ້ ຍ້ອນວ່າມີຄົນເອົາມາປ່ອຍ. ສິ່ງນີ້ເປັນຕົ້ນເຫດໃຫ້ Alligator Fish ເນາະ ຮຸກຮານຖິ່ນທີ່ຢູ່ອາໄສຂອງປາເຈົ້າຖິ່ນ ໂດຍການກິນປາເຈົ້າຖິ່ນ ແລະ ກໍຂັບໄລ່ປາເຈົ້າຖິ່ນອອກຈາກທີ່ຢູ່ອາໄສໄປຢູ່ບ່ອນອື່ນ, ສົ່ງຜົນໃຫ້ປາເຈົ້າຖິ່ນຫຼຸດລົງຢ່າງໄວວາ ແລະ ກໍສົ່ງຜົນກະທົບກັບຄວາມສົມດຸນຂອງສິ່ງທີ່ມີຊີວິດໃຕ້ນ້ຳ. ຍ້ອນເຫດຜົນນີ້ເນາະ ຫຼາຍປະເທດຈຶ່ງໄດ້ມີການເຕືອນຫ້າມນຳເຂົ້າ, ຫ້າມລ້ຽງ ແລະ ກໍຫ້າມປ່ອຍລົງສູ່ແມ່ນ້ຳທຳມະຊາດເນາະ, ຫຼືວ່າບາງປະເທດມີໂທດທັງຈຳຄຸກ ແລະ ກະໂທດເລື່ອງຂອງການປັບໃໝໃນເລື່ອງຜູ້ທີ່ວ່າຝ່າຝືນກົດລະບຽບ ຫຼືວ່າກົດໝາຍຕ່າງໆເນາະ. ອັນນີ້ສຳລັບເລື່ອງຂອງປາ Alligator ຖືວ່າເປັນປາທີ່ຫຼາຍປະເທດເຕືອນຫ້າມແຮງ. ສະນັ້ນເນາະ ບໍ່ແປກວ່າເປັນຫຍັງຄອມເມັນຊາວເນັດຈຶ່ງຖະຫຼົ່ມທະລາຍ, ຍ້ອນວ່າເຂົາຮູ້ວ່າປາອັນນີ້ມັນສົ່ງຜົນກະທົບຕໍ່ລະບົບນິເວດ. ແລະ ບັດນີ້ເຮົາມາເບິ່ງວ່າດ້ວຍເລື່ອງການເຮັດບຸນດ້ວຍການປ່ອຍສັດເນາະ, ທ່ານໝັ້ນໃຈບໍ່ວ່າທ່ານຈະໄດ້ບຸນຈາກການເຮັດບຸນດັ່ງກ່າວເນາະ? ອັນນີ້ຄືເວົ້າລວມໆເນາະ, ໝັ້ນໃຈບໍ່ວ່າການເຮັດບຸນດ້ວຍການປ່ອຍສັດ, ປ່ອຍນົກ, ປ່ອຍປາ, ປ່ອຍຫຍັງຕ່າງໆ, ບາງຄົນຄິດວ່າ ເຮັດແລ້ວໄດ້ບຸນສະບາຍໃຈ, ແຕ່ໝັ້ນໃຈສ່ຳໃດວ່າເຮົາຈະໄດ້ບຸນເນາະ? ເພາະວ່າການປ່ອຍປາລົງນ້ຳຕາມສະຖານທີ່ຕ່າງໆ, ໂດຍສະເພາະການປ່ອຍປາຕາມແຫຼ່ງນ້ຳທີ່ມັນຢູ່ໃກ້ວັດ ຫຼື ວັດທີ່ມັນແບບມີນ້ຳໄຫຼແຮງໆ ວ່າຊີ້ ທີ່ເຮົາເຫັນກັນ ທີ່ວ່າພຸ້ນລະ ຢູ່ເຂດແຖວບໍ່ໂອກາຍໄປຫັ້ນນະເນາະ, ຈະມີການປ່ອຍປູປ່ອຍປາລົງນ້ຳຄອງທີ່ວ່າຢູ່ຕິດວັດຫັ້ນນະ. ເຮົາເອງກໍໄປເບິ່ງມາແລ້ວ, ປາສ່ວນໃຫຍ່ມັນຕາຍເນາະ. ສັງເກດເບິ່ງ ເວລາເຮົາປ່ອຍເຂົ້າໄປປຸບນີ້ ມັນບໍ່ໄດ້ແມ່ນວ່າມັນຊິໄຫຼໄປຕາມນ້ຳ, ມັນພະຍາຍາມເຂົ້າຝັ່ງ ແລ້ວກໍຫາຍໃຈພະງາບໆ ເພື່ອທີ່ຈະລໍການຊ່ວຍເຫຼືອ. ເພາະວ່າປາເຫຼົ່ານີ້ເນາະ ມັນເປັນຍ້ອນຫຍັງ? ຍ້ອນວ່າມັນປັບອຸນຫະພູມຮ່າງກາຍບໍ່ທັນ. ນ້ຳທີ່ເຮົາຢູ່ໃນຖົງ ເຂົາໃສ່ອົກຊີໄວ້ ມັນກໍບໍ່ເປັນຫຍັງເນາະ, ແຕ່ພໍເຮົາເອົາໄປປ່ອຍປຸບເນາະ, ໄປປ່ອຍປຸບນີ້ ມັນປັບໂຕບໍ່ໄດ້ກັບນ້ຳທີ່ຢູ່ໃນແຫຼ່ງນ້ຳທຳມະຊາດ. ນ້ຳອາດຈະອຸ່ນ, ນ້ຳອາດຈະຮ້ອນ, ນ້ຳອາດຈະເຢັນເກີນໄປ, ເຊິ່ງວ່າປາມັນຕ້ອງການທີ່ຈະປັບອຸນຫະພູມ. ເປັນຫຍັງປາມັນຈຶ່ງຕາຍ? ກໍຍ້ອນວ່າມັນປັບອຸນຫະພູມຮ່າງກາຍບໍ່ທັນ. ການປ່ອຍປາທີ່ຖືກວິທີຕ້ອງອະນຸບານໄວ້ກ່ອນ, ໝາຍຄວາມວ່າຕັກນ້ຳຈາກນີ້ແຫຼະ ແຫຼ່ງນ້ຳຂຶ້ນມາກ່ອນ ແລ້ວເອົາປາໄປປ່ອຍໃສ່ ຫຼືວ່າເອົານ້ຳທີ່ມັນເຢັນແດ່ມາປົນກັນ ແລ້ວກະອະນຸບານໄວ້ກ່ອນ ໃຫ້ປາໄດ້ປັບໂຕກ່ອນນັ້ນ, ຫຼັງຈາກນັ້ນຈຶ່ງເອົາໄປຖອກລົງນ້ຳໄດ້ເນາະ, ອັນນີ້ຈະບໍ່ຕາຍ. ແຕ່ຖ້າວ່າຢູ່ໆ ແລ້ວໄປປ່ອຍລົງບາດດຽວ ສ່ວນໃຫຍ່ມັນຈະຕາຍ. ສະນັ້ນການເຮັດບຸນນີ້ ໝັ້ນໃຈຫຼືບໍ່ວ່າຈະໄດ້ບຸນ, ໂດຍສະເພາະການປ່ອຍແບບນ້ຳໄຫຼວ່າຊີ້ນະ, ປາທີ່ມັນອ່ອນແອ ເວລາປ່ອຍລົງນ້ຳທີ່ມັນໄຫຼຢູ່ວ່າຊີ້ ມັນລອຍບໍ່ແພ້ນ້ຳ ມັນກໍຕາຍຄືເກົ່າເນາະ. ແລະ ບັດນີ້ຕໍ່ມາ ມາເບິ່ງການປ່ອຍເຕົ່າລົງນ້ຳເນາະ. ຫຼາຍຄົນນິຍົມເດ້ ມັກທີ່ວ່າໄປເຮັດບຸນແລ້ວກໍປ່ອຍເຕົ່າ, ກໍຄືເລື່ອງຂອງການປ່ອຍເຕົ່າ ໂດຍສະເພາະປ່ອຍທີ່ນ້ຳໄຫຼ ບ່ອນທີ່ເຮົາວ່າແຫຼະ ວັດທີ່ເຮົາມັກໄປ ທີ່ຢູ່ທາງໂຊນນັ້ນນະ ໃກ້ນ້ຳຂອງ ແລ້ວກໍປ່ອຍໄຫຼໄປຕາມນ້ຳຂອງ ເທົ່າກັບການທໍລະມານເຕົ່າເນາະ. ອັນນີ້ກໍ ກໍຄືການປ່ອຍເຕົ່ານີ້ເທົ່າກັບການທໍລະມານເຕົ່າ. ເຕົ່ານ້ຳຈືດນີ້ມັນເປັນສັດເຄິ່ງບົກເຄິ່ງນ້ຳ, ມັນບໍ່ແມ່ນເຕົ່າທະເລເນາະ, ກໍຄືເຕົ່າເຄິ່ງບົກເຄິ່ງນ້ຳ ແລະກະລອຍນ້ຳບໍ່ຄ່ອຍເກັ່ງດອກ. ສຳລັບເຕົ່າສ່ວນໃຫຍ່ມັນຈະຄານເອົາຢູ່ພື້ນດິນຢູ່ລຸ່ມພຸ້ນນະ, ແຕ່ຖ້າວ່າມັນເປັນນ້ຳໄຫຼວ່າຊີ້ ມັນກະຈະເຮັດໃຫ້ເຕົ່ານີ້ມັນລອຍນ້ຳບໍ່ເກັ່ງ ແລະກະອາໄສຢູ່ເທິງບົກນີ້ປະມານ70%. ສ່ວນໃຫຍ່ມັນຢູ່ເທິງບົກ, ມັນຈະລົງນ້ຳສະເພາະຕອນທີ່ມັນຫາອາຫານ ແລະກະຕອນທີ່ມັນລີ້ໄພ. ຖ້າວ່າມີໄພຄຸກຄາມ ມັນຈຶ່ງຈະລົງນ້ຳ. ແຕ່ວ່າຄົນສ່ວນໃຫຍ່ມັກຄິດວ່າເຕົ່າຢູ່ໃນນ້ຳ, ຄວາມຈິງບໍ່ແມ່ນ, ເຕົ່າຢູ່ເທິງບົກ ແຕ່ວ່າຢູ່ໃກ້ນ້ຳ. ເວລາມີໄພມັນຈະລົງນ້ຳ ຫຼືວ່າຕ້ອງການຫາອາຫານ ຫຼືວ່າຫາປູຫາປາ ມັນຈະລົງນ້ຳເນາະ. ໂດຍປົກກະຕິເຕົ່າເວລາມັນລົງນ້ຳ ມັນຈະໃຊ້ເວລາພຽງແຕ່4 ຫາ 7 ນາທີເທົ່ານັ້ນ ມັນຈະຂຶ້ນມາຫາຍໃຈຕໍ່ໜຶ່ງຄັ້ງເນາະ, ຫຼືວ່າຖ້າມັນລີ້ໄພແທ້ໆ ມັນກໍຈະຢູ່ດົນກວ່າຫັ້ນ. ແຕ່ຖ້າວ່າປົກກະຕິແລ້ວ ເຕົ່າມັນຈະຫາຍໃຈໃນ4 ຫາ 7 ນາທີ. ຖ້າວ່າມັນຢູ່ດົນເກີນໄປ ເຕົ່າກໍຕາຍຕົກນ້ຳຄືກັນເນາະ, ເພາະວ່າມັນເປັນສັດເຄິ່ງບົກເຄິ່ງນ້ຳ ບໍ່ແມ່ນສັດຢູ່ໃນນ້ຳ. ບາດນີ້ມາເບິ່ງການປ່ອຍອຽນລົງນ້ຳເນາະ, ສ່ວນໃຫຍ່ຕາຍຄືກັນ ບໍ່ຕ່າງຫຍັງກັບປາ, ເພາະວ່າອຽນນີ້ອຸນຫະພູມມັນປັບອຸນຫະພູມບໍ່ທັນເວລາປ່ອຍລົງນ້ຳ. ຖ້າວ່າເຮົາໃສ່ຖົງໄວ້ແລ້ວເຮົາໄປປ່ອຍລົງນ້ຳບາດດຽວ ເຕົ່າ ຂໍອະໄພ ອຽນນີ້ມັນປັບອຸນຫະພູມຮ່າງກາຍມັນບໍ່ທັນ, ເພາະວ່າທຳມະຊາດຂອງອຽນມັນຢູ່ຕົມເນາະ, ທຳມະຊາດຂອງອຽນມັນຢູ່ຕົມ ມັນບໍ່ໄດ້ຢູ່ນ້ຳ. ຫຼາຍຄົນຄິດວ່າອຽນນີ້ຢູ່ໃນນ້ຳ, ຄວາມຈິງມັນບໍ່ແມ່ນ. ອຽນສ່ວນໃຫຍ່ມັນຢູ່ໃນຕົມ, ເຊິ່ງວ່າອຸນຫະພູມຂອງຕົມມັນຈະຄ່ອນຂ້າງຄົງທີ່ເນາະ, ກໍຄືອຸນຫະພູມມັນຈະເຢັນກວ່າເນາະ, ມັນຈະບໍ່ໄດ້ອຸ່ນຄືກັບນ້ຳ. ອຸນຫະພູມຂອງຕົມນີ້ມັນຈະເຢັນ, ເຊິ່ງວ່າມັນຢູ່ລຸ່ມຈາກນ້ຳ. ຖ້າວ່າເປັນນ້ຳນີ້ ມັນຈະຂຶ້ນກັບອຸນຫະພູມ ແລະກະສະພາບອາກາດໃນມື້ນັ້ນ. ຖ້າມື້ນີ້ແດດຮ້ອນ ນ້ຳກໍຈະອຸ່ນ, ຖ້າມື້ນີ້ອາກາດເຢັນ ນ້ຳກໍຈະເຢັນ. ສະນັ້ນເນາະ ອຸນຫະພູມມັນບໍ່ຄົງທີ່, ການປ່ອຍອຽນລົງນ້ຳໃນສ່ວນໃຫຍ່ມັນຈະຕາຍ, ເພາະວ່າມັນສ່ວນໃຫຍ່ມັນຈະລຶ້ງເລື່ອງຂອງການຢູ່ໃນຂີ້ຕົມຫຼາຍກວ່າ. ແລະບັດນີ້ມາເບິ່ງສ່ວນຂອງການປ່ອຍນົກ. ຫຼາຍຄົນທີ່ນິຍົມໄປທາດຫຼວງ ຫຼືວ່າໄປຫຍັງຕ່າງໆເນາະ ມັກຈະຊື້ນົກໄປປ່ອຍເພື່ອທີ່ຈະໃຫ້ຕົວເອງໄດ້ບຸນ. ແຕ່ໝັ້ນໃຈບໍ່ວ່າການປ່ອຍນົກນີ້ຊິເຮັດໃຫ້ເຮົາໄດ້ບຸນ? ແຕ່ເຮົາເບິ່ງນີ້ໄດ້ບາບຫຼາຍກວ່າ, ເນື່ອງຈາກວ່ານົກນີ້ມັນເປັນນົກທີ່ວ່າເຮົາຊື້ມາປ່ອຍນີ້ ມັນເປັນການສົ່ງເສີມໃຫ້ຄົນໄປຈັບນົກມາຂັງຕື່ມ. ໝາຍຄວາມວ່າເຂົາຂາຍນົກຢູ່ແລ້ວ, ຖ້າວ່າເຮົາໄປຊື້ນຳເຂົາເຈົ້າຫັ້ນນະເນາະ ກໍເທົ່າກັບວ່າເຮົານີ້ໄປສົ່ງເສີມເອົາເງິນໃຫ້ເຂົານີ້ໄປຈັບນົກໂຕອື່ນມາ, ເພາະວ່າເຂົາຂາຍເຮົາແລ້ວປຸບ ແນ່ນອນເຂົາກໍຕ້ອງໄປຈັບໂຕອື່ນມາຂາຍຕໍ່ເຊັ່ນກັນ. ຖ້າວ່າເຮົາໄປຊື້ ກໍເທົ່າກັບວ່າເຮົາສົ່ງເສີມໃຫ້ເຂົາທໍລະມານນົກເພີ່ມຂຶ້ນເນາະ. ແລ້ວກໍນົກຫຼາຍໂຕທີ່ວ່າຖືກຈັບມາ ຫຼາຍຄົນທີ່ວ່າເອົາໄປປ່ອຍເຮັດບຸນ ມັນອາດຈະມີໄຂ່ ຫຼືວ່າມີລູກນ້ອຍຢູ່ຮັງຂອງມັນ, ມັນອອກມາຫາກິນ, ສຸດທ້າຍຖືກຈັບມາ ແລ້ວກໍໃຫ້ເຮົາເຮັດບຸນໃນການປ່ອຍນົກ, ສຸດທ້າຍລູກມັນຕາຍ, ເຮົາກໍບາບຄືກັນ, ເພາະວ່າເຮົາມີສ່ວນທີ່ຈະສົ່ງເສີມໃຫ້ເຂົາເຈົ້າໄປຈັບມັນມາເນາະ. ແລະຕໍ່ມານົກນີ້ເປັນສັດຫວງຖິ່ນ, ຈັບຢູ່ບ່ອນອື່ນມາປ່ອຍອີກບ່ອນໜຶ່ງ ມັນກະເຮັດໃຫ້ນົກມັນປັບໂຕບໍ່ໄດ້ຄືກັນ, ແລ້ວກະແຖມມີນົກເຈົ້າຖິ່ນຂັບໄລ່ຢູ່ຕະຫຼອດເວລາ, ສຸດທ້າຍຫາກິນບໍ່ໄດ້ກໍຕ້ອງຕາຍຄືເກົ່າເນາະ. ອັນນີ້ກໍຄືເລື່ອງຂອງການປ່ອຍນົກ. ສະຫຼຸບແລ້ວ ການເຮັດບຸນໂດຍການປ່ອຍສັດມີແນວໂນ້ມທີ່ຈະໄດ້ບາບຫຼາຍກວ່າທີ່ຈະໄດ້ບຸນເນາະ, ກໍຄືນີ້ແຫຼະ ສ່ວນໃຫຍ່ມັນບໍ່ຄ່ອຍລອດປານໃດເນາະ. ການໄຖ່ຊີວິດສັດມາປ່ອຍ ເທົ່າກັບການສົ່ງເສີມໃຫ້ຄົນໄປຈັບສັດມາທໍລະມານເພີ່ມຂຶ້ນເນາະ. ການທີ່ດີ ສະຫຼຸບການເຮັດບຸນທີ່ຖືກຕ້ອງຖືກວິທີທີ່ສຸດ ກໍຄືບໍ່ຕ້ອງບຽດບຽນສັດໂລກຊະນິດອື່ນເນາະ, ກໍຄືເຮັດບຸນດ້ວຍຈິດໃຈ ຫຼືວ່າອາດຈະໃຫ້ເງິນໃຫ້ຄຳແລ້ວກໍແລ້ວໄປ, ຫຼືດີແທ້ກໍເລື່ອງຂອງການຊ່ວຍເຫຼືອຄົນ ຫຼືວ່າການຕໍ່ຍອດໃຫ້ຄົນ ໃຫ້ໂອກາດຄົນ, ເລື່ອງຂອງການບໍລິຈາກເຄື່ອງຂອງ ອັນນີ້ຈະເປັນຜົນດີຫຼາຍກວ່າ ແລ້ວກໍບໍ່ໄດ້ບຽດບຽນຄົນອື່ນ. ບາງທີເຮົາກໍບໍ່ບຽດບຽນຕົວເອງ ໂດຍການເອົາເຄື່ອງເກົ່າທີ່ແບບເຮົາບໍ່ໃຊ້ແລ້ວ ແຕ່ວ່າສະພາບດີ ເອົາໄປບໍລິຈາກ, ເພາະວ່າຊ່ວງນີ້ກໍຖືວ່າເປັນຍາມໜາວມາແລ້ວເນາະ, ກໍຄືທາງພາກເໜືອນີ້ຫຼາຍຄົນຂາດແຄນ ແລ້ວກໍຕ້ອງການເສື້ອຜ້າ ພວກເສື້ອກັນໜາວຫຍັງຕ່າງໆ ຄ່ອນຂ້າງທີ່ຈະຫຼາຍ, ໂດຍສະເພາະຊ່ວງນີ້ອາກາດເລີ່ມທີ່ຈະເຢັນລົງເນາະ, ຫຼາຍຄົນກໍຍັງຂາດແຄນ, ບາງຄົນກໍໄປໂຮງຮ່ຳໂຮງຮຽນບໍ່ມີເຄື່ອງຂອງທີ່ຈະໃຊ້ເນາະ. ສະນັ້ນ ຖ້າໃດຢາກເຮັດບຸນນີ້ ແນະນຳໃຫ້ໄປຊ່ວຍຄົນທີ່ດ້ອຍໂອກາດ ຈະໄດ້ບຸນຫຼາຍກວ່າເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.